ນ້ອງຢາກເຫັນການປ່ຽນແປງຫຍັງແດ່ໃນການເລືອກຕັ້ງໃນຄັ້ງນີ້? ໂອ້ ຢາກເຫັນການປ່ຽນແປງກໍຄືການພັດທະນາທີ່ມັນເຫັນໄດ້ຊັດເຈນ ບໍ່ວ່າຈະເປັນດ້ານເສດຖະກິດ ຫຼືວ່າຈະເປັນດ້ານແຫຼ່ງທ່ອງທ່ຽວວັດທະນະທຳ ໃຫ້ດຶງແຂກເຂົ້າມາໃຫ້ທ່ຽວຊົມປະເທດລາວຫຼາຍຂຶ້ນ. ໂດຍ. ລາຍການພາທອກລົງຕິດຕາມບັນຍາກາດເລືອກຕັ້ງເຊົ້າວັນທີ 22 ກຸມພາ 2026. ທາງນີ້ເອື້ອຍຢາກເຫັນຫຍັງແດ່ການປ່ຽນແປງນີ້? ຂອງບ້ານເມືອງປະເທດລາວນີ້ບໍ? ໂອເຄ ຢາກເຫັນແບບວ່າ ໜຶ່ງເນາະ ແມ່ນໄຟຟ້າ ຢາກໃຫ້ມັນຮຸ່ງເຮືອງ ແບບວ່າມັນຈະຫຼຸດຜ່ອນການອຸບັດຕິເຫດເນາະ. ສອງ ຄືກ້ອງວົງຈອນແຕ່ລະຈຸດເຮົາໜ້າຈະໃຫ້ມັນມີ ບໍ່ແມ່ນວ່າມີແລ້ວ ແຕ່ວ່າມີ ແຕ່ວ່າຕ້ອງໃຫ້ໃຊ້ໄດ້ ປະມານນີ້ເນາະ. ເຊິ່ງທີມງານຂອງພວກເຮົາໄດ້ລົງໄປທີ່ບ້ານສີສະຫວາດ, ບ້ານຫ້ວຍຫົງ ແລະ ບ້ານຕານມີໄຊ. ຈາກການສອບຖາມຈາກທັງຄະນະນາຍບ້ານ ແລະ ຄະນະການຈັດຕັ້ງ ພົບວ່າ ຕັ້ງແຕ່ພາກເຊົ້າເປັນຕົ້ນມາ, ພໍ່ແມ່ພີ່ນ້ອງປະຊາຊົນອອກມາໃຊ້ສິດໃຊ້ສຽງໃນການເລືອກຕັ້ງສຳເລັດແລ້ວ 70 ກວ່າສ່ວນຮ້ອຍ. ນັ້ນກໍໝາຍຄວາມວ່າ ຜູ້ທີ່ຜ່ານເງື່ອນໄຂ ຫຼື ມີອາຍຸເກີນ 18 ປີຂຶ້ນໄປ ອອກມາໃຊ້ສິດໃຊ້ສຽງໃນການເລືອກຕັ້ງຄັ້ງນີ້ແບບຟົດຟື້ນ. ນັ້ນກໍໝາຍຄວາມວ່າ ຜູ້ທີ່ມີເງື່ອນໄຂ ຫຼື ອາຍຸ 18 ປີຂຶ້ນໄປ ຕື່ນໂຕຮ່ວມໃຈກັນລຸກຕັ້ງແຕ່ເຊົ້າ ເພື່ອໄປໃຊ້ສິດໃຊ້ສຽງໃນການເລືອກຕັ້ງໃນຄັ້ງນີ້. ບວກກັບອາກາດໃນຕອນເຊົ້າ, ອາກາດທ້ອງຟ້າແຈ່ມໃສ, ບໍ່ຮ້ອນອົບເອົ້າຈົນເກີນໄປ. ຜົນຂອງການເລືອກຕັ້ງຈະອອກມາເປັນຈັ່ງໃດ, ແລ້ວທາງລາຍການຈະນຳມາອັບເດດອີກເທື່ອໜຶ່ງ.